ຍ່າງເລາະເບິ່ງແດ່ເນາະ. ຊື້ລາບຊີ້ນເດີ ຄັນວ່າຈະກິນສຸກກະອັນຂົ້ວເອົາເດີ. ໂດຍ. ຖ້າວ່າບໍ່ໄດ້ອັນນັ້ນ ໂອ້ ພີ່ນ້ອງ ເພິ່ນຍ່າງລົງແບບນີ້ເລີຍເນາະ. ໂອ້ ບໍ່ຫັກບໍ່ນີ້ເຮີ້ຍ. ອັນນີ້ຕົ້ນໝາກຫຸ່ງລາວ. ນີ້ ໂອ້ຍ ມັນໄປເບິດແລ້ວຫຼັງຄາ. ລົມບໍ່ເຮັດອັນນີ້ເນາະ. ໂດຍ. ຕາຍກັນບາດນີ້ພີ່ນ້ອງເອີຍເນາະ. ບັດນັບມື້ແລ້ວ ມື້ເຈົ້າຄອດເຈົ້າຫຍັງຊິມານອນຢູ່ໃຜຢູ່ນີ້ເດ້ນີ້ເນາະ. ໂດຍ. ແຕ່ຊິເຮັດຈັ່ງໃດບາດນີ້ ມັນບໍ່ມີແນວມຸງເນາະ. ອ້າຍ ຈຸໄຟຢູ່ຫຍັງກໍຂຶ້ນນີ້ເນາະ ເອົາໄວ້ຖ້ວຍໄວ້ບ່ວງເພິ່ນ ຖ້ວຍບ່ວງເພິ່ນກໍຢູ່ນີ້ເບິດນີ້ພີ່ນ້ອງເອີຍ. ແຕ່ວ່າໄປເບິດແລ້ວຫຼັງຄາລາວເນາະ. ມັນໄປແຕ່ເຫິງແລ້ວບໍ່ນ້ອງອັນນີ້? ໂດຍ. ແຕ່ມື້ລົມໆພຸ້ນບໍ່? ໂດຍ. ແຕ່ວ່າໂຄງມັນຍັງດີຢູ່ເນາະ ໂຄງມັນຍັງດີຢູ່. ແຕ່ນີ້ພີ່ນ້ອງ ອັນນີ້ກະເວລາຊິລົງຫ້ອງນົງຫ້ອງນ້ຳກະລົງບໍ່ໄດ້. ອັນນີ້ຖັງຫ້ອງນ້ຳລາວນີ້ພີ່ນ້ອງ. ບໍ່ມີເອົາອີ່ຫຍັງມາຂັງກະໄດ້ດອກນ້ອງເນາະ. ໂດຍ. ນີ້ສວນຜັກເຈົ້າບໍ່? ໂດຍ. ເນາະ ເປີດພາບມາ ວິວງາມພີ່ນ້ອງເອີຍ ຍາມແລງ ອາກາດດີດີເນາະ. ນີ້ ແສງສີທອງກຳລັງຊິວິດຂອບຟ້າພີ່ນ້ອງເອີຍ ຄວາມມືດມິດກຳລັງຊິເຂົ້າມາແທນເນາະ ຄວາມເຢັນເງືອກໆ ພີ່ນ້ອງເອີຍ ຕອນຄ່ຳໆເນາະ ມື້ນີ້ ໂຕ ອາກາດແບບວ່າປອດໂປ່ງເນາະ ລິມຖະໜົນໃຫຍ່ພີ່ນ້ອງເອີຍ. ອັນນັ້ນກໍເປັນບ້ານຂອງນ້ອງໝູຫຍອງເນາະ. ຕົ້ນໄມ້ຕົ້ນຕອກ ຜັກຫຍ້າຫາຫຸ່ນເພິ່ນກໍຍັງຄືເກົ່າພີ່ນ້ອງເອີຍເນາະ. ໝາກຫຸ່ງໝາກເຂືອຍເຕັມຢູ່ ທັງແມ່ນ້ອງໝູຫຍອງເພິ່ນກໍໄດ້ເນາະ. ມື້ນີ້ພີ່ນ້ອງເນາະ ຕັດພາບບັນຍາກາດມາທາງພີ້ພີ່ນ້ອງເອີຍເນາະ ທາງບ່າວຈັນເຂົ້າມາຢ້ຽມມາຢາມຖາມຂ່າວນ້ອງງາມພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກະເປັນຫ່ວງເນາະ ຢາກໃຫ້ທາງບ່າວຈັນນັ້ນເກາະຕິດຊີວິດຂອງນ້ອງເພິ່ນສັກພັກແດ່ວ່າຊັ້ນເນາະ. ເພື່ອເມື່ອເພິ່ນຄອດດົງຄອດລູກແລ້ວຊິເລືອດຢາງຊິພົງຊິພໍຢູ່ບໍ່ວ່າຊັ້ນພີ່ນ້ອງເນາະ. ອັນນີ້ກະຢາກຮູ້ຄືກັນ ບ່າວຈັນກະໄດ້ເນາະ. ມື້ນີ້ເຂົ້າມາເບິ່ງກ່ອນ ໃກ້ຊິຄອດແລ້ວບໍ່ ເດືອນຄອງນີ້ເດ້ນີ້ພີ່ນ້ອງເນາະ. ກ່ອນອື່ນເດີພີ່ນ້ອງ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກແລ້ວມື້ນີ້ພີ່ນ້ອງເອີຍເນາະ. ພໍ້ກັນຍາມແລງໆເນາະ ແວະເຂົ້າມາຢ້ຽມເບິ່ງໝູ່ບ້ານ 35 ຫຼືວ່າບ້ານອາໄລນ້ອຍພີ່ນ້ອງເນາະ. ມາຢ້ຽມມາຢາມຖາມຂ່າວນ້ອງງາມວ່າຊັ້ນພີ່ນ້ອງເອີຍ. ໂອ້ ຜູ້ທາງເຮືອນແມ່ນ້ອງຫົວຫຍອງເພິ່ນເນາະ ໝາກຫຸ່ງລົ້ມບໍ່? ລົງແລ້ວຕົ້ນໜຶ່ງພີ່ນ້ອງເອີຍ ຍັງເຫຼືອຕົ້ນດຽວ ຊີ້ເກເລຢູ່ເນາະ. ຕົ້ນນີ້ແຫຼະພີ່ນ້ອງເອີຍເນາະ ຍາມເຖົ້າຍາມໂອກໍໄປຕາມການເວລາຊະ. ເນາະ ພີ່ນ້ອງມາຢ້ຽມມາຢາມ ຕັ້ງອົກຕັ້ງໃຈມາຫາທາງຄອບຄົວຂອງນ້ອງງາມມື້ນີ້ພີ່ນ້ອງເອີຍ. ຫ້ວຍ ຫຼັງຄາບໍ່ມີແລ້ວພີ່ນ້ອງ ບາດນີ້ເນາະ. ໂອ້ ຫຼັງຄາຫາຍແລ້ວ ລົມພັດບໍ່? ໂອ້ຍ ຕາຍຄັກແບບນີ້ພີ່ນ້ອງເອີຍເນາະ. ທັກທາຍສະບາຍດີ. ໂອ້ຍ ມືດເດີພີ່ນ້ອງເອີຍ ຄ່ຳເນາະ. ແຕ່ວ່າຍັງຫົວແລງຢູ່ ຫົວແລງຢູ່. ໃສ່ສົ່ງແມ່ໝໍຫຳນ້ອຍນີ້ເຮີ້ຍ ໃສ່ສົ່ງ ໃສ່ສົ່ງ ໃສ່ສົ່ງແມ່ ໃສ່ສົ່ງແມ່. ເນາະ ເປັນຈັ່ງໃດ ເປັນຈັ່ງໃດພີ່ນ້ອງເນາະ. ໃສ່ ຂໍອະນຸຍາດຂຶ້ນເທິງເຮືອນເດີ. ເບິ່ງ ເບິ່ງ ປຶບ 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 ກິນຫຳເດັກນ້ອຍກ່ອນບໍ່ ເດັກນ້ອຍບໍ່ໃສ່ສົ່ງ ເບິ່ງ ເບິ່ງ. ໂທ້ ນີ້ນ້ອງງາມພີ່ນ້ອງເອີຍເນາະ. ອ້ວນອຸ້ຍຊຸຍຢູ່. ເອົາໃຫ້ເພິ່ນມ້ຽນເຮືອນມ້ຽນຊານກ່ອນໜ້ອຍໜຶ່ງນະ. ນັບມື້ຜາມັນກໍຊິໂຍດລົງລຸ່ມເດ້ເນາະ. ອັນນີ້ຮັງຕໍ່ເພິ່ນໂຕນີ້ພີ່ນ້ອງເອີຍເນາະ. ພາກັນເຮັດໄປສັງຢູ່? ອ້າຍເນາະ ໂອ້ຍ ສົມເປື້ອນໝຸ່ນໝອງຢູ່ນີ້ເນາະ. ສະບາຍດີນ້ອງ ສະບາຍດີ. ທາງນ້ອງທິງພີ່ນ້ອງ ມາແຕ່ໃສຄືຂີ້ຕົມຂີ້ພົງແທ້? ໄປຖາງມັນກົກມັນ. ໂອ້ ຖາງອັນພັນກົກມັນກ່ອນ. ໂອ້ ໄດ້ເທົ່າໃດ? ອັນມັນເຈົ້າເອງບໍ່? ເຊົ່າດິນເຂົາເອົາ. ເຊົ່າດິນເຂົາແລ້ວເຮົາເຮັດແລ້ວ ຈ່າຍເງິນເພິ່ນ. ໂດຍ. ຫຼາຍຢູ່ບໍ່? ໂອ້ຍ ບໍ່ ໃສ່ເບິ່ງຫັ້ນ ເບິ່ງແມ່ປຸ້ງເພິ່ນພີ່ນ້ອງກັນທາງນີ້. ອຸ້ຍສຸຍຢູ່ເນາະ. ເອົາ ໃສ່ ສະບາຍດີປ້າລຸງແດ່. ໂອ້ຍ ພີ່ນ້ອງເອີຍເນາະ ໂອ້ ເດືອນຄອງ ເດືອນໃກ້ຊິຮອດເດືອນຄອງແລ້ວຕົວະນີ້ເນາະ. ແມ່ນບໍ່ ຈັກເດືອນແຫຼະ? ແປດ. ແປດແລ້ວ ອີກເດືອນດຽວເນາະ. ປ້າລຸງເພິ່ນໃຫ້ບ່າວຈັນເຂົ້າມາຢ້ຽມເບິ່ງ ນ້ອງງາມຄອດແລ້ວບໍ່ຈັກເພິ່ນວ່າ ພີ່ນ້ອງເອີຍ. ຍັງຢູ່ເນາະ. ໂດຍ. ຕຽມອີ່ຫຍັງໄວ້ແດ່ແລ້ວນ້ອງ? ໝົ້ງຄົວໝໍ້ກົງໝໍ້ກຳ ຕຽມຫຍັງໄວ້ແລ້ວບໍ່? ຄືເພິ່ນວ່າເປີດໄປເບິດແລ້ວ ອັນນັ້ນກໍໄດ້ເນາະ. ອ້າຍເຮີ້ຍ ໄລ່ໄປສັ່ງກິນຊະ ມື້ນີ້ກິນແລງ ມີຫຍັງກິນ? ກິນໜູເນາະ ກິນຂຸດ. ຮະ? ກິນໜູ. ກິນໜູ. ຂຸດຢູ່ສວນ. ຂຸດເອົາ. ໂທ້ ໂອ້ ປາກແດງແທ້ ຊິເປັນຜູ້ຍິງບໍ່ຈັກບໍ່? ໄປເຮັດຫຍັງມາຄືປາກແດງແທ້? ໂອ້ ນ້ອງ ໂອ້ ນ້ອງມີໂຊກ ມາພີ້ລູກ ໄວໆ. ຍັງຢູ່ພີ່ນ້ອງເອີຍເນາະ. ເພິ່ນອາບນ້ຳອາບທ່າເບິດແລ້ວບໍ່? ຍັງຢູ່. ນ້ອງນ້ຳອາບແລ້ວເນາະ ນ້ອງງາມເນາະ. ມາຢ້ຽມມາຢາມເບິ່ງ ແວະເຂົ້າມາ ພີ່ນ້ອງເຫັນວ່າຢູ່ເຮືອນກໍເລີຍເອີ້ນຖາມເບິ່ງເມື່ອກີ້ນີ້ເນາະ. ສ່ວນຫຼາຍບໍ່ໄດ້ເຮັດວຽກບໍ່ລາວ? ເຮັດວຽກຈີນ. ນ້ອງ ອັນນີ້ ນ້ອງງາມນີ້ບໍ່ໄດ້ເຮັດບໍ່ດຽວນີ້? ບໍ່. ຢູ່ເຮືອນດຽວນີ້ເນາະ. ໂດຍ. ມີແຕ່ນ້ອງທິງຜູ້ດຽວ. ກົດໄດ້ຈັກເທົ່າໃດແລ້ວ ມັນໄດ້ຈັກຫຼາຍຈັກອັນໄຮ່ແຫຼະ? ຍັງບໍ່ໄດ້ກົດ ຍັງຖາມລົດຢູ່ ຢູ່ທາງນີ້ແຫຼະ ຢູ່ແຄມທາງໜ້ອຍດຽວຢູ່ນະ. ຢູ່ໃກ້ອັນນີ້ບໍ່? ເຮົາດຽວເຫັນນີ້ບໍ່? ໂດຍ. ຊອກຫາລົດເຂົາແກ່ ແບບວ່າລົດ ຕ້ອງຈ້າງລົດແກ່ອີກບໍ່? ໂດຍ. ໂອ້ ໄດ້ຈັກບໍ່ໄດ້ ເນາະ. ພີ່ນ້ອງເອີຍ ພີ່ນ້ອງເອີຍ ເອົ້າ ມື້ນີ້ບໍ່ມີຂະໜົມມາຕ້ອນ ມື້ນີ້ມີແຕ່ລາບຊີ້ນມື້ນີ້ເນາະ. ໂດຍ. ຊຸດໜຶ່ງເນາະ ພ້ອມເຄື່ອງຕົ້ມຄັກແນ່. ມີຢູ່ບໍ່ ເຂົ້າມີຢູ່ບໍ່? ຮະ? ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ໂດຍ. ພີ່ນ້ອງເອີຍເນາະ ໜຶ້ງແລ້ວບໍ່? ໜຶ້ງແລ້ວບໍ່? ໂດຍ. ໜຶ້ງແລ້ວມື້ນີ້ເນາະ. ໂດຍ. ແຕ່ວ່າບໍ່ມີແນວກິນແລ້ວບັດພີ່ນ້ອງ. ອ່ະ ແບ່ງໃຫ້ເຈົ້າໂຕນີ້ພີ່ນ້ອງ. ຂອບໃຈເດີ. ເນາະ ແບ່ງໃຫ້ ດຽວຊິໄປອັນຢ້ຽມອັນວ່າແມ່ນ້ອງຫົວຫຍອງເພິ່ນອີກຊຸດໜຶ່ງ ອັນນີ້ພີ່ນ້ອງເອີຍເນາະ. ພາໄປເບິ່ງແດ່ອັນມຸງອັນນີ້ ໄປນ້ອງງາມ ໄປນ້ອງງາມກໍໄດ້ ຍ່າງໄດ້ບໍ່? ເບິ່ງ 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 ພາຍ່າງເລາະເບິ່ງແດ່ເນາະ. ຊື້ລາບຊີ້ນເດີ ຄັນວ່າຈະກິນສຸກກະອັນຂົ້ວເອົາເດີ. ໂດຍ. ຖ້າວ່າບໍ່ໄດ້ອັນນັ້ນ ໂອ້ ພີ່ນ້ອງເພິ່ນຍ່າງລົງແບບນີ້ເລີຍເນາະ. ໂອ້ ບໍ່ຫັກບໍ່ນີ້ເຮີ? ອັນນີ້ຕົ້ນໝາກຫຸ່ງລາວ. ນີ້ ໂອ້ຍ ມັນໄປເບິດແລ້ວຫຼັງຄາ. ລົມບໍ່ເຮັດອັນນີ້ເນາະ. ໂດຍ. ຕາຍກັນບາດນີ້ພີ່ນ້ອງເອີຍເນາະ. ບັດນັບມື້ແລ້ວ ມື້ເຈົ້າຄອດເຈົ້າຫຍັງຊິມານອນຢູ່ໃຜຢູ່ນີ້ເດ້ນີ້ເນາະ. ໂດຍ. ແຕ່ຊິເຮັດຈັ່ງໃດບາດນີ້ ມັນບໍ່ມີແນວມຸງ ເນາະ. ອ້າຍ ຈຸໄຟຢູ່ຫຍັງກໍຂຶ້ນນີ້ເນາະ ເອົາໄວ້ຖ້ວຍໄວ້ບ່ວງເພິ່ນ ຖ້ວຍບ່ວງເພິ່ນກໍຢູ່ນີ້ເບິດນີ້ພີ່ນ້ອງເອີຍ. ແຕ່ວ່າໄປເບິດແລ້ວຫຼັງຄາລາວເນາະ. ມັນໄປແຕ່ເຫິງແລ້ວບໍ່ນ້ອງອັນນີ້? ໂດຍ. ແຕ່ມື້ລົມໆພຸ້ນບໍ່? ໂດຍ. ແຕ່ວ່າໂຄງມັນຍັງດີຢູ່ເນາະ ໂຄງມັນຍັງດີຢູ່. ແຕ່ນີ້ພີ່ນ້ອງ ອັນນີ້ກະເວລາຊິລົງຫ້ອງນົງຫ້ອງນ້ຳກະລົງບໍ່ໄດ້. ອັນນີ້ຖັງຫ້ອງນ້ຳລາວນີ້ພີ່ນ້ອງ. ບໍ່ມີເອົາອີ່ຫຍັງມາຂັງກໍໄດ້ດອກນ້ອງເນາະ. ໂດຍ. ນີ້ສວນຜັກເຈົ້າບໍ່? ໂດຍ. ນີ້ຜັກລາວງາມຢູ່. ຜັກກາດ ຜັກບົ່ວ ຫົວຫອມເນາະ. ແຕ່ວ່າຫ້ອງນ້ຳນີ້ໄດ້ເຮັດເຄິ່ງປຶງຢູ່ບາດນີ້ພີ່ນ້ອງເອີຍ ບໍ່ໄດ້ໃຊ້ເນາະ. ໂດຍ. ບໍ່ມີນັ້ນ ບໍ່ໄດ້ເອົາຜ້າກະຕົ້ມກະຕາດມາຂັງ ພໍໄດ້ຖ່າຍຍາມຄ່ຳຍາມຄືນກໍດີຢູ່ເດ້ນ້ອງເອີຍເນາະ. ໂອ້ຍ ໄດ້ໝ່ອງນອນຫັ້ນນີ້ ນີ້ໝ່ອງນອນເພິ່ນພີ່ນ້ອງເອີຍ ແປນເອີເຕີດຢູ່. ກາງຄືນມາບໍ່ໄດ້ກາງມຸ້ງບໍ່? ບໍ່ ນອນເລີຍ. ໂດຍ. ຕາຍ ຕາຍກັນຄັກແບບນີ້ພີ່ນ້ອງເອີຍເນາະ. ເອີຍ ມາພີ້ ມີຊິມີເລື່ອງເວົ້ານຳ. ນີ້ແມ່ເພິ່ນບອກມາຢູ່ ນ້ອງອັນ ນ້ອງງາມ ນ້ອງທິງເນາະ. ອັນວ່າ ນີ້ເນາະ ບໍ່ຮູ້ວ່າເຈົ້າຊິກ້າເຮັດຫຼືບໍ່ແຫຼະພີ່ນ້ອງ ເພາະວ່າແມ່ວັນຜູ້ທີ່ເພິ່ນອັນນ່າເຮັດຄອກໝູໃຫ້ຕອນນັ້ນແຫຼະເນາະ ເນາະ ເພິ່ນວ່າຫຼັງຄາເຈົ້າບໍ່ມີແບບນີ້ ໄປມ້າງເອົາມາໃສ່ບໍ່ໄດ້ບໍ່? ຫຼັງຄາມັນນະ ສັງກະສີຫັ້ນ ເພິ່ນມອບໃຫ້ເຈົ້າ. ເຂົາບໍ່ໃຫ້. ຮະ? ເຂົາບໍ່ໃຫ້. ບໍ່ກ້າບໍ່? ໂດຍ. ເອົ້າ ເພິ່ນເອົາປະໄວ້ກໍບໍ່ໄດ້ເຮັດໄປສັງຢູ່ຫັ້ນພີ່ນ້ອງເອີຍເນາະ. ບໍ່ ຄັນເຈົ້າສະຫຼົບບາງເທື່ອເຂົາໃຫ້ເນາະ. ເອີ ອັນແມ່ເພິ່ນວ່າ ແມ່ເພິ່ນວ່າ ເພິ່ນຊິມອບໃຫ້ເຈົ້າ ເພາະວ່າເອົາໃຫ້ເຈົ້າມາມຸງອັນຫຼັງອັນນີ້ນະເນາະ. ຈັກແຜ່ນກໍຫາ ຫຼາຍແຜ່ນຢູ່ເດ້ເນາະ ແຕ່ວ່າພໍບໍ່ຈັກຢູ່ນີ້. ເອີ ພໍປະຫັ້ນກໍບໍ່ໄດ້ໃຊ້ງານຫຍັງແລ້ວເນາະ. ເອີ ອັນນີ້ແມ່ເພິ່ນບອກມາເດ້ເດີເນາະ ແຕ່ວ່າຈັກຊິເຮັດແນວໃດເນາະ ສະພີ່ນ້ອງເອີຍເນາະ ເພາະວ່າຕອນນັ້ນຊາວບ້ານເພິ່ນກໍເຮັດ ເອົາຢູ່ ແບບຄົນບໍ່ໃຫ້ຈຸກເງິນວ່າ ເຮົາວ່າຄັນເຈົ້າຢາກໄດ້ເງິນນະ ຢາກໄດ້ແບບຄົນໃນບ້ານເອງ ຖ້າຢາກໄດ້ເງິນເຮົາຊື້ 400,000 500,000 ສ່ຳນັ້ນແລ້ວໃຫ້ ຫຼາຍບໍ່ມີ. ເອີ ຄັນເຮົາຢາກໄດ້ກໍໃຫ້ 500,000-600,000 ເພິ່ນກໍໃຫ້ຄືກັນ. ເອີ ມັນຍາກ ຢາກໄດ້ເງິນ ເພິ່ນກໍໄດ້ເງິນນຳ. ບໍ່ ເຂົາຢາກໄດ້ເທົ່າຊີ້ນຳ ຢາກໄດ້ ວ່າຢາກໄດ້ໝົດ. ເຂົາອີກ ແຕ່ເຮົາເອົາແກ່ເຮົາອີກວ່າ ຢ້ານ ມັນຍາກ. ມັນ ເຈົ້າຊິເອົາກໍບໍ່ກ້າເອົາເນາະນ້ອງເນາະ ເຂົ້າໃຈນ້ອງເພິ່ນຢູ່ພີ່ນ້ອງ ເພາະວ່າຢູ່ນຳກັນເດ້ໝູ່ບ້ານເພິ່ນເນາະ ແຕ່ວ່າຊິເຮັດແຂງໝູ່ກໍບໍ່ໄດ້ເນາະນ້ອງເນາະ. ເອີ ນ້ອງເພິ່ນລຳບາກໃຈພີ່ນ້ອງເອີຍ ຄວາມຈິງນະແມ່ເພິ່ນວ່າເອົາໃຫ້ເຈົ້າ. ໂດຍ. ມອບໃຫ້ບ່າວທິງເດີເພິ່ນວ່າເນາະ ມອບໃຫ້ນ້ອງທິງເອົາມາເຮັດອັນມຸງເຮືອນເລີຍນະ ແຕ່ວ່າທີນີ້ນ້ອງເພິ່ນເອົາມາກໍຢ້ານໝູ່ເວົ້າໝູ່ວ່າເນາະ ບໍ່ຕິນ້ອງແຫຼະຊະພີ່ນ້ອງເອີຍ. ເຮັດນີ້ໄດ້ຊະ ຄຳວ່ານັ້ນ ຊື້ນີ້ເພິ່ນຢາກໄດ້ເທົ່າໃດອັນນັ້ນເນາະ ຈັກຄົນ 500,000 600,000 500,000 ນີ້ໄດ້ຢູ່ບໍ່? ໄດ້ຫຼັງຄາຜູ້ໜຶ່ງ 100,000 ນຳ ເຂົາຢາກໄດ້ ຜູ້ລະແສນ ຜູ້ລະແສນ ເພາະວ່າ ໜຶ່ງ ຈັກຫຼັງຄາ ເຈັດຫຼັງຄາເນາະ ເຈັດຫຼັງຄາ ແປດ ແປດ ເຈັດ ເຂົາຢູ່ ຢູ່ປ່າ ເອົາແບບຄອບຄົວທີ່ບໍ່ແມ່ນ ບໍ່ ຕັດ ອັນວ່າຕັດນ້ອງອັນຫົວຫຍອງອອກເນາະ ເອີ ຕັດນ້ອງຫົວຫຍອງອອກ ແລ້ວກໍຕັດພໍ່ເຈົ້າອອກ ແລ້ວກໍຕັດເຈົ້າອອກ ສາມຄົນລະເນາະ. ເອີ ຍັງຈັກຄົນບາດນີ້ ໄລ່ເບິ່ງຢູ່ ເຫຼືອຫ້າ ເອີ ເນາະ ເພິ່ນຢາກໄດ້ຄົນລະແສນບາດນີ້ເນາະ. ເອົາເວົ້າຈັກເຂົາຢາກໄດ້ເທົ່າໃດ ເອົາມາໃຫ້ຄົນລະແສນເພິ່ນກໍເອົາຢູ່ດອກ ເພາະວ່າມັນກໍ ເຮົາໃຫ້ແລ້ວ 400,000 ກໍຕອນນັ້ນ ເຂົາແກ່ເຮົາອີກ ເພາະວ່າ 500,000 800,000 ດຽວຢ່າໃຫ້ນັ້ນຫັ້ນ ກໍເລີຍເອົາໄວ້ຢູ່ນັ້ນແຫຼະ. ປະໄວ້ຫັ້ນກໍມັນກໍບໍ່ມີຫຍັງ ບໍ່ມີໃຜເຮັດຫຍັງໄດ້ແລ້ວນີ້ເນາະ. ໂດຍ. ແລ້ວກໍປະມັນລະມື້ມັນຊິມາ ມັນຊິເພໄປໜ້າຊື່ໆເດ້. ເປັນລວມຄົນຢູ່ນຳກັນເວົ້າມັນກໍໄດ້. ເອີ ມີຜູ້ດຽວເຮົາເວົ້ານີ້ເວີຍ. ເອີ ບໍ່ໃຫ້ ເນາະ ຈັກເພິ່ນກໍບໍ່ຢູ່ຄົບກັນຊ້ຳ ບາດນີ້ຊິເວົ້ານຳໃຜເນາະ ຊິເຮັດໄດ້ຊະພີ່ນ້ອງ ແລ້ວມັນເປັນຂອງສ່ວນລວມນີ້ມັນຍາກເນາະ. ອັນວ່ານ້ຳໄດ້ຢູ່ບໍ່ ນ້ຳຢູ່ຫັ້ນ? ໄດ້ ຍັງເປີດໄດ້ຢູ່ນ້ຳເນາະ. ເຮັດນ້ຳນີ້ໄດ້. ນ້ຳຍັງໄດ້ຢູ່ເນາະ. ເອີ ຢ່າງໜ້ອຍກໍຍັງໃຊ້ນ້ຳໄດ້ນຳກັນເດີ ໄວ້ກິນໄວ້ອັນນັ້ນຫັ້ນແຫຼະເນາະ. ພໍໄດ້ຫົດຜັກຫົດໝີ່ ພໍໄດ້ໄປຫຍຸ້ມເອົາ ໄປຫິ້ວເອົາ ພໍໄດ້ມາໜຶ້ງເຂົ້າໜຶ້ງນ້ຳ. ມັນກໍບໍ່ຫຼາຍແຜ່ນດອກ ນຳຫັ້ນກໍຈັກແຜ່ນເກາະ ສັງກະສີ? ເກົ້າ ແປດ ປະມານແປດແຜ່ນ ເກົ້າແຜ່ນ. ຖ້າວ່າຊື້ໃໝ່ກໍແຜ່ນລະແສນຄືເກົ່າເນາະ. ອັນນັ້ນເຮົາໄປມ້າງ ມັນກໍເປັນຮູໄວ້ແດ່. ເອົາໄປຊື້ໃໝ່ ຖ້າວ່າຊິຊື້ຮອດ 7-8 ແສນ ຊື້ໃໝ່ຊະເນາະ. ເອີ ຕົວນັ້ນມັນເປັນຮູກະປ່ອງແປ່ງໆເລີຍ. ນັ້ນແຫຼະພີ່ນ້ອງເອີຍເນາະ ຊິເຮັດແນວໃດບັດນີ້? ອັນວ່າຕາໜ່າງມັນເດ້ ຊິເຮັດແນວໃດ? ຕາໜ່າງໝົດ ຂາຍໝົດແລ້ວ. ອໍ ເພິ່ນເອົາມາອັນນີ້ເບິດເລີຍ. ຍ້າຍມາພີ້ເບິດ ແລ້ວກໍພາກັນແບ່ງກັນໄປເບິດເລີຍເນາະ. ໂດຍ ແບ່ງ. ໂອ້ ຍາກ ມັນໜ້ອຍດຽວກໍຍາກ ເນາະ ມັນຍາກໆເນາະ. ແມ່ນແຫຼະ ເຮົາບໍ່ຍາກນະ ແບບໃດກໍເອົາ. ທາງບ່າວຈັນນີ້ກໍຢາກເວົ້າໃຫ້ຢູ່ ແຕ່ວ່າຢ້ານເຈົ້າຜູ້ແລະຜູ້ເອົາມານີ້ເນາະ ຢ້ານມັນຜິດກັນຫັ້ນນະ ກໍເລີຍເຮັດບໍ່ຕ້ອງກໍແລ້ວກັນ. ເອົ້າ ນ້ອງໆເນາະ ປະໄວ້ຫັ້ນແຫຼະຊະ. ໂດຍ ເຮັດດີເດ້ຊັ້ນ ພີ່ນ້ອງເອີຍ ມັນຫຼາຍຄົນຫຼາຍຄວາມຄິດບໍ່ຄືກັນ. ຄວາມຈິງນັ້ນ ແມ່ເພິ່ນນະບອກໃຫ້ບ່າວຈັນນະມາຫາ ແລະເພິ່ນວ່າບອກໃຫ້ນ້ອງທິງໄປເອົາເດີ ແມ່ບອກ ເພິ່ນວ່າ ເນາະ ຍົກໃຫ້ນ້ອງທິງເນາະ ເພາະວ່າມັນກໍບໍ່ໄດ້ມີອີ່ຫຍັງແລ້ວ ເພິ່ນວ່າໃນຫັ້ນມັນບໍ່ໄດ້ລ້ຽງໝູລ້ຽງໄກ່ແຫຼະ ວ່າຊັ້ນ ນັບມື້ມັນກໍຊິເພໄປໜ້າ ວ່າຊັ້ນນະເນາະ. ມີແຕ່ພາກັນລົມກັນເບິ່ງເດີ ຄັນມີໂອກາດເນາະ ກໍຊິເອົາໃຜ ຊິປັນກັນຄົນລະແຜ່ນບໍ່ ຊິບອກກັນເນາະ. ໂອ້ຍ ພີ່ນ້ອງເອີຍ ເອົາເນາະ ປະລາໆແລ້ວ ມັນກໍບໍ່ມີປະໂຫຍດຫັ້ນນະ. ອັນນີ້ແຫຼະພີ່ນ້ອງເອີຍເນາະ ອັນນີ້ລາວກໍໂຄງຮ່າງມັນຍັງດີຢູ່ ແຕ່ວ່າບໍ່ມີແຕ່ສັງກະສີ. ເຂົາວ່າຊິ ອ້າຍວ່າຊິຈ່າຍໃຫ້ເຈົ້າ 6-7 ແສນ ໄປໃຫ້ເພິ່ນນັ້ນ ໄປຊື້ອັນໃໝ່ດີກວ່າເນາະ. ເພາະວ່າແຜ່ນໜຶ່ງມັນກໍແຜ່ນລະແສນໜຶ່ງ ສັງກະສີ 10 ຟຸດ ແບ່ງກັນບໍ່ໄດ້ ບໍ່ໄດ້ຫຍັງຕົວນັ້ນ. ເພາະວ່າເຂົາເຮັດຍາກຊື່ໆ ໝູເຮັດຍາກ. ຢາກເຮັດຍາກໃສ່ກັນຊື່ໆນະ. ກໍເພິ່ນວ່າ ຄັນເຈົ້າຊິໃຊ້ເຮືອນຄົວເຈົ້າ ຂ້ອຍກໍຕໍ່ຄືກັນເຮືອນຄົວຂ້ອຍ. ແລ້ວເວົ້າແນວ ເວົ້າຍາກໃສ່ກັນເນາະ. ໂດຍ ຍາກ ເວົ້າແລ້ວຕອນນັ້ນ. ເອົາ ຊະບໍ່ເປັນຫຍັງ ບໍ່ຖືກບໍ່ຕ້ອງກັນເນາະ. ຢ່າແລ້ວຊະພີ່ນ້ອງເອີຍ. ເອົາ ດຽວຈັ່ງວ່າກັນໃໝ່ຊັ້ນນີ້ເນາະ. ໂອ້ ຊິຫາຫຍັງເດ້ ສະມາມຸງໃຫ້ນ້ອງເພິ່ນນີ້ພີ່ນ້ອງເອີຍເນາະ. ຫາເງິນ ຫາເງິນຖືກເລກຖືກຫວຍກ່ອນເດີຊະເດີເນາະ. ໄດ້ເງິນລ່ຳເງິນເດືອນຊະກ່ອນ ຂ້ອຍກໍໄດ້ຊິຊື້ສັງກະສີໃໝ່. ໂອ້ ຂາຍມັນເນາະ ມາຊື້ສັງກະສີໃສ່ເດີຊະນ້ອງເດີ. ມັນກໍເບິດປະມານ 7-8 ແສນພຸ້ນເດ້ນີ້ພີ່ນ້ອງ. ຍາກຄອດອີກ. ຈັກໜ້ອຍຄອດອີກຍາກເດ້ນີ້. ຫາເງິນກ່ອນ ຄອດແລ້ວກ່ອນຈຶ່ງຫາໃຊ້ ເນາະ. ບັດຄອດມັນຍາກເດ້. ຕອນນີ້ ຕອນເຮົາຍັງອັນນັ້ນຢູ່ນີ້ ເອົາແນວມາຄຸມ ເອົາແນວມາຕອກໃສ່ໄຄຢູ່ ເນາະ. ຊື້ໄປອັດເອົາ 4-2 ແສນ. ເອົາໄປວັດເອົາບໍ່? ເປັນຫຍັງເນາະ ໄປວັດກໍໄປຊີ້ແຫຼະ ມັນບໍ່ທົນເນາະ. ລົມພັດໄປກໍໄປເບິດແຫຼະ. ເອົາຊັ້ນເນາະ ແນວໃດກໍດຽວແຈ້ງຫູແຈ້ງຕາ ມື້ໜ້າມື້ໃນກ່ອນຊິແວະເຂົ້າມາໃໝ່ເດີນ້ອງເດີ. ໂດຍ. ເອົາ ມື້ນີ້ເອົາແຕ່ກັບເຂົ້າມາຢ້ຽມເບິ່ງກ່ອນ ມາເບິ່ງນ້ອງເບິ່ງກ່ອນວ່າຊັ້ນພີ່ນ້ອງເອີຍເນາະ. ກັບນີ້ແຫຼະ ເຂົ້າມາຢ້ຽມມາຢາມເບິ່ງ ຄືຊິບໍ່ມີບັນຫາດອກເນາະ. ໂດຍ. ອ້ວນຢູ່ເນາະ. ເປັນຜູ້ຊາຍບໍ່ຄືຜູ້ຍິງ ເຈົ້າເວົ້າມື້ນະ? ບໍ່ຮູ້. ຍັງບໍ່ຮູ້ບໍ່? ໂດຍ. ເບິ່ງກໍຄືຊິເປັນຜູ້ຍິງບໍ່ຈັກ ຂ້ອຍເບິ່ງນະເນາະ. ແມ່ນບໍ່ນ້ອງທິງ? ຢາກໄດ້ຜູ້ຍິງຫຼືຜູ້ຊາຍນ້ອງທິງ? ເທວະດາໃຫ້ເທົ່າໃດກໍເອົາເທົ່ານັ້ນແຫຼະ. ເທວະດາເພິ່ນໃຫ້ເທົ່າໃດກໍເອົາເນາະ. ຜູ້ຊາຍກໍໄດ້ລູກໃພ້ເທົ່ານັ້ນແລ້ວ ບໍ່ມີເຮືອນຢູ່ແລ້ວພີ່ນ້ອງເອີຍ ລູກໃພ້ມາເຮືອນເນາະ. ແຕ່ວ່າລູກຜູ້ຍິງກໍຍັງວ່າ ເພິ່ນໄປເຮືອນຜົວເນາະ. ໂດຍ. ເອົາຊະນ້ອງ ໄປຫາບນ້ຳທ່າຊະ ດຽວຊິມາດິນນຳໃໝ່ເດີ ມື້ໜ້າເດີ. ໂດຍ. ມາເບິ່ງສ່ຳນີ້ກ່ອນມື້ນີ້ເນາະ. ໂດຍ ສະບາຍດີ. ຂອບໃຈຫຼາຍໆເດີ ຂອບໃຈແມ່ເພິ່ນນຳເດີ. ເອົາ ຊິແຈ້ງແມ່ເພິ່ນໄປວ່ານ້ອງເພິ່ນບໍ່ກ້າເນາະ. ໂດຍ. ບໍ່ຢ່າເພິ່ນລະ ສະພີ່ນ້ອງ ຢ້ານມັນຜິດກັນເນາະ. ມັນຍາກ. ມັນຍາກ ມັນຍາກ. ແພງໜ້ອຍກໍຜິດອີ່ຫຼີ. ຢູ່ນຳໝູ່ກໍນີ້ແຫຼະ ເປັນແນວໃດຍອມໄດ້ກໍຍອມນ້ອງເອີຍເນາະ. ມັນຈັ່ງຖືກຈັ່ງຕ້ອງກັນ ຫາຕ່າງຄົນຕ່າງຫາກິນກັນເນາະ. ທາງບ່າວຈັນກໍບໍ່ຢາກເວົ້າຫຼາຍພີ່ນ້ອງເອີຍ ເຮົາກໍບໍ່ແມ່ນຄົນພື້ນທີ່. ເຮົາໄດ້ຊ່ອຍເພິ່ນໄປແລ້ວກໍຊິແຂງຄໍເອົາ ກໍຈັກຊິວ່າແນວໃດເນາະ. ເອົາ ໄປ ສ່ຳນັ້ນແຫຼະຊະເນາະ. ສະບາຍດີເດີເນາະ. ໂດຍ ສະບາຍດີ ຂອບໃຈຫຼາຍໆ. ມາ ເອົາໄມ້ມາໃຫ້ລາວເວົ້າ ເອົາໄປຢ້ຽມມັນ ນ້ອງອັນນີ້ກ່ອນ ນ້ອງອັນຫົວຫຍອງກ່ອນ ພາກັນກິນເດີ. ລາບຊີ້ນຊື້ອັນມາໃຫ້ຄົນລະຊຸດເນາະ. ໄດ້ໆ ຊະພີ່ນ້ອງເອີຍເນາະ. ນີ້ກໍຍັງສີໄດ້ຄືເກົ່າຢູ່ພີ່ນ້ອງເນາະ. ທົນຢູ່ໂຕນີ້. ເຄື່ອງສີຂາວສີແດງນີ້ທົນເນາະ. ສີໄດ້ຄືເກົ່າເນາະເອື້ອຍເນາະ. ສີໄດ້ຄືເກົ່າບໍ່? ຍັງໄດ້ຢູ່ເນາະ. ໂອ້ຍ ມາ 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 ໂອ້ ເພິ່ນແປງທາງຂຶ້ນໄປເອົາຫຍັງອັນນີ້ເອື້ອຍ? ເອົາໄມ້. ຮະ? ເອົາໄມ້. ເອົາໄມ້ວິກບໍ່? ແມ່ນ. ໂອ້ ລົມໝົດເລີຍພີ່ນ້ອງເອີຍເນາະ. ໂອ້ໂທ້ ໃສໆ ມາເບິ່ງຢູ່ຫັ້ນ. ໂອ້ ພີ່ນ້ອງເອີຍເນາະ ບ້ານນ້ອງຫົວຫຍອງເພິ່ນບໍ່ໄດ້ມາຢ້ຽມແຕ່ດົນ ຮົກເນາະ ບ້ານນີ້ເນາະ. ໂອ້ ປ່າຂຶ້ນເບິດ. ໄປຕະຫຼອດ. ອໍ ໄປເຮັດງານ. ເນາະ ໝາກຫຸ່ງແລ້ວກໍຫຼົ່ນເລີຍພີ່ນ້ອງ. ຫັກດີເທົ່າມັນບໍ່ທັບເຮືອນເນາະ. ແມ່ນ. ຫັກ ຫຼາຍ. ໂທ້ ດີເທົ່າມັນບໍ່ຖືກເດັກນົງເດັກນ້ອຍເດ້ນີ້ເອື້ອຍເນາະ. ໂອ້ຍ ລົງແລ້ວອັນໜຶ່ງພີ່ນ້ອງນີ້. ສະພາບເຮືອນຊານຂອງແມ່ນ້ອງຫົວຫຍອງເພິ່ນອັນນີ້ພີ່ນ້ອງເອີຍເນາະ. ຫົວຊິງຄົງຊິງໄຄແຖວນີ້ມືດເບິດເນາະ ຮົກເຄືອເບິດລະ. ລາວກໍປູກຜັກປູກໝີ່ຢູ່ເນາະ. ລົງມາຕາລ່າງພີ້ນະເອື້ອຍເນາະ ບໍ່ໄດ້ຂຶ້ນໄປດອກ. ນີ້ ແຕ່ວ່າສີຝາເຊື້ອລານີ້ຍັງໃໝ່ອ່ຽມຄືເກົ່າພີ່ນ້ອງ ບໍ່ໄດ້ລາໄປລົງ. ມັນຕົກລົງນີ້ບໍ່ໄດ້ຖືກອັນເດັກນ້ອຍບໍ່ນີ້? ບໍ່ໄດ້ຖືກ. ຮະ? ສະບາຍດີເນາະ. ໃສລູກໆໄປທາງໃດເບິດລະ? ນ້ອງຫົວຫຍອງໄປຢູ່ກັບເອື້ອຍ. ເອື້ອຍອັນຜູ້ອັນເພິ່ນຜ່າຕັດນັ້ນບໍ່? ແມ່ນ. ໂອ້ ໄປເອົາລູກຊ່ອຍເພິ່ນຢູ່ພຸ້ນເລີຍ. ໂດຍ. ໂທ້ ເນາະ ຍັງຈັກຄົນບັດຢູ່ນີ້? ຍັງແຕ່ໜຶ່ງ ສອງ ສາມ ສີ່ ສີ່ແມ່ນີ້. ແມ່ນ. ອ້າວ ລູກເລີ່ມອອກ ອັນ ເລີ່ມພັດພາກລູກຈາກກັນແລ້ວບາດນີ້ເນາະ. ຍັງເຫຼືອສາມຄົນ ເຂົາລໍລູກບາດນີ້. ຜູ້ໜຶ່ງກໍເອົາຜົວ. ແມ່ນ ເອົາຜົວ. ນ້ອງອັນນັ້ນເພິ່ນນະພີ່ນ້ອງເອີຍ ແລ້ວກໍນ້ອງຫົວຫຍອງເພິ່ນໄປຢູ່ນຳເອື້ອຍ. ສະຫຼຸບເປັນຄອບເປັນຄົວແລ້ວສອງເນາະ. ແມ່ນ. ຍັງອີກສາມ ສີ່ ໄປໃສແຕ່ລະມື້ ຄືບໍ່ຄ່ອຍເຫັນດຽວນີ້? ໄປກ່ຽວເຂົ້າ. ໄປຮັບຈ້າງ. ໂອ້ ມາມື້ກ່ອນນີ້ກໍມິດຊ້ອຍມ້ອຍ. ບໍ່ຢູ່. ເອົາເຂົ້າ ເຮົາບໍ່ໄດ້ເອົາເງິນ. ອໍ ໄປແລກເອົາເຂົ້າ. ຈັກມື້ໄດ້ກະສອບໜຶ່ງ? ສອງມື້ໄດ້ກະສອບໜຶ່ງ. ສອງມື້ຕໍ່ສອບ. ແມ່ນ. ໂອ້ໂທ້ ພີ່ນ້ອງເອີຍເນາະ ກ່ຽວເບິດມື້ເບິດເວັນເລີຍເນາະ. ແມ່ນ ເຮົາໄດ້ 10 ກະສອບ. ໂອ້ ໄດ້ 10 ສອບພຸ້ນ. ເຮັດໄດ້ແກ່ມາບາດນີ້? ເຮົາກໍຈ້າງລົດເຂົາ. ຈ້າງລົດເພິ່ນອີກ. ແມ່ນ. ຈ້າງລົດເຂົາກໍ 500,000. ພີ່ນ້ອງເອີຍເນາະ ລາວບໍ່ໄດ້ຢູ່ບົວລະບັດເຮືອນຊານລາວໂລດ ຮົກເຄືອເບິດແລ້ວເນາະ. ຫຍ້າຖ້ວມເບິດເລີຍພີ່ນ້ອງເອີຍ. ຍັງເຫຼືອຕົ້ນດຽວ ຈັກຊິຫັກມື້ໃດນີ້ເນາະ. ໂອ້ຍ ໝາກນ້ຳຍ່າງຢູ່ພີ່ນ້ອງເອີຍ ລະວັງເດີລູກເດີ ເນາະ. ບໍ່ມີວຽກເຮັດ ກໍເອື້ອຍຢາກໄປເຮັດຕະຫຼອດ. ພໍໄດ້ເງິນມາໃຫ້ລູກນີ້ແລ້ວເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ. ເຮັດເຮືອນງາມຢູ່ ບໍ່ມີເງິນໃຊ້ຄືເກົ່າເດ້ເນາະເອື້ອຍເນາະ. ແມ່ນ. ມາຢ້ຽມມາຢາມຊື່ໆ ມື້ນີ້ພີ່ນ້ອງເອີຍເນາະ. ເອື້ອຍ ອັນແມ່ເພິ່ນວ່າໄປຢ້ຽມເບິ່ງອັນແມ່ນ້ອງຫົວຫຍອງເພິ່ນແດ່ວ່າຊັ້ນ ຄືບໍ່ຄ່ອຍຢູ່ເຮືອນແທ້ວ່າຊັ້ນເນາະ. ເປັນຈັ່ງໃດ ໄກ່ກາເຮົາຍັງຢູ່ບໍ່? ໂອ້ ໄກ່ໝົດຕາຍພາກແລ້ວ. ຕາຍພາກໝົດແລ້ວ. ແມ່ນ ເຫຼືອແຕ່ສອງໂຕ. ກັບເປັດເນາະ. ພໍດີລາວລັກຫ້າໂຕ ເຮົາໄປ ນ້ອງຫົວຫຍອງເຝົ້າເຮືອນ. ຄົນລັກ. ແມ່ນ. ເອົ້າ ຊ່າງວ່າ ພໍດີຫ້າໂຕລາວລັກ ພໍດີໝົດຕາຍພາກ. ໂອ້ ທັງຄົນລັກ. ບ້ານເຮົານີ້ບໍ່ມີໄກ່ ໝົດຕາຍພາກເລີຍ. ບໍ່ມີ ມີແຕ່ເຫຼືອສອງໂຕກັບເປັດສອງໂຕ. ເຫຼືອໄກ່ສອງໂຕກັບເປັດສອງໂຕ. ຕາຍພາກແດ່ ຄົນລັກແດ່. ອ້າຍ ເອື້ອຍກໍໄປຕະຫຼອດ ລາວລັກ. ມັນບໍ່ມີຄົນຢູ່ເຮືອນເດ້ ເນາະ. ມັນກໍແນວນັ້ນແຫຼ້ວພີ່ນ້ອງເອີຍ ແຕ່ວ່ານ້ຳຍັງໃຊ້ໄດ້ຢູ່ ນ້ຳເນາະ. ໃຊ້ໄດ້. ອັນນີ້ຊື້ໃໝ່ແລ້ວໄດ້. ເອົາໄຫຼໃໝ່ມາໃສ່. ແມ່ນ. ພໍດີແລກກັບຕານາງນີ້. ໃຫ້ລາວຕານາງ ລາວຊື້ໄດ້. ອັນຕານາງນີ້ຂອງໃຜບາດນີ້? ຂອງນາຍບ້ານນີ້. ອໍ ນາຍບ້ານເອົາຕານາງ. ແມ່ນ. ແລ້ວລາວເອົາໄຫຼເອົາໃຫ້ເຮົາ. ແມ່ນ. ໃຊ້ນຳກັນເນາະ. ແມ່ນ. ອັນນີ້ເພິ່ນປູກຜັກປູກແມ່ນ. ວ່າຊິເອົາສັງກະສີໃຫ້ນ້ອງງາມເພິ່ນ ພໍຕອກອັນຂີ້ຕະໄພລາວ ລາວບໍ່ກ້າເອົາ ລາວວ່າ ຢ້ານຜິດກັນເນາະ. ຢ່າແລ້ວຊະພີ່ນ້ອງເອີຍເນາະ ຢ້ານຊຸມເຈົ້າຜິດກັນ. ບໍ່ມີຂະໜົມມາຕ້ອນຊ້ຳລູກມື້ນີ້ ມີແຕ່ຂອງກິນ ລາບຊີ້ນເດີ. ເອົາໄວ້ກິນກັບລູກ ເອົາໄວ້ກິນນຳກັນເດີລູກເດີ. ເອົາຂົ້ວເອົາເນາະ. ຍັງສາມຄົນເຂົາເລາະເນາະ ຜູ້ຍິງຜູ້ໜຶ່ງ ຊາຍສອງ. ຜູ້ນີ້ກໍໄປ ຜູ້ນີ້ກໍໄປ ອັນນີ້ ຜູ້ນີ້ລ້ຽງນ້ອງນີ້ ເຮົາໄປເຮັດງານ ໄປຢູ່ ບໍ່ແມ່ນຢູ່ເຮືອນລາວ ໄປຢູ່ບ້ານລາວເຮັດສວນ. ໄປຝາກເພິ່ນໄວ້. ຫຼັງນ້ອຍໆ ເຮົາຢູ່ຊ່ຳນີ້ ເຮົາຢູ່ຕ່າງຫາກກັບລາວ. ເຮົາເຮັດແກງເຮັດກິນ ແລ້ວເຮັດຜູ້ດຽວ. ເນາະ ເອົາໄວ້ເດີ ເອົາໄວ້ກິນແລງເດີລູກເດີ. ລາວບ່າວກໍບໍ່ມີຫຍັງມາຕ້ອນ ມີແຕ່ຊື້ລາບຊຸດໜຶ່ງມາໃຫ້. ມີເຮືອນນີ້ກໍດີໃຈລູກເອີຍ ຄັນໄດ້ເງິນ. ເອົາ ມີແຕ່ຄ່ອຍສ້າງຄ່ອຍຫາເອົາເອງແຫຼະເອື້ອຍເດີ. ແມ່ນ ເງິນຄຳກໍໄດ້ເນາະ ລູກໝັ່ນເອົາແລ້ວ ເຮັດຈັ່ງໃດຊັ້ນ. ໄປຊັ້ນເນາະ ເມືອປ້າກ່ອນ ຄ່ຳແລ້ວ. ສະບາຍດີລູກໆ ສະບາຍດີລູກຫຼ້າ. ເອີຍ ບໍ່ໄດ້ເຂົ້າໂຮງຮຽນແນວນັ້ນແຫຼະເນາະ. ຫົວໄລ່ຫາງຕໍ່. ໄປຊັ້ນ ເມືອປ້າເດີເອື້ອຍເດີ. ດຽວຊິມາຢ້ຽມໃໝ່ເດີມື້ໜ້າເດີ. ພີ່ນ້ອງເອີຍ ບໍ່ມີເວລາປົວເຮືອນເນາະ ກໍເລີຍເຮັດໃຫ້ເຮືອນລາວຮົກແດ່ມື້ນີ້ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເຮັດໄດ້ຊັ້ນເນາະ. ເຮົາດຶງເພິ່ນຂຶ້ນມາຈາກຫຸບຈາກເຫວ ແລ້ວກໍສຸດແຕ່ເພິ່ນຊິສ້າງຊິຮັກສາເອົາແຫຼະ ວ່າຊັ້ນຊະເນາະ. ກະຜູ້ມີຫົວຄິດປະດິດສ້າງ ຜູ້ຕໍ່ຍອດເອງກະຮັ່ງມີໄປໜ້າພີ່ນ້ອງເນາະ. ຄຳຜູ້ໃດທີ່ວ່າເພິ່ນບໍ່ມີສະຕິປັນຍາພັດທະນາເອົາ ກະຢູ່ຊັ້ນຫັ້ນແຫຼະພີ່ນ້ອງເອີຍ. ເນາະ ຈັ່ງໃດກໍຂໍຂອບອົກຂອບໃຈທາງແມ່ເພິ່ນຫຼາຍໆ ທີ່ມອບໝາຍໃຫ້ມາຢ້ຽມມາຢາມເບິ່ງມື້ນີ້ເນາະ. ເອົາ ຂໍຕົວລາກ່ອນຄລິບນີ້. ສະບາຍດີ. ໂອ້ຍ ຄ່ຳເລີຍພີ່ນ້ອງເອີຍ ມືດເຂົ້າ ມືດເຂົ້າ. ເອົ້າ.